ມີປາ ມີຫຍັງຄົບຊຸດ. ນີ້ປາໃຫຍ່ແທ້ ປາໃຫຍ່ ປາໃຫຍ່ກໍມີ ປານ້ອຍກໍມີ ມີເບິດເນາະ. ເຮັດອັນໂລໜຶ່ງ ຖົງລະໂລ ໂດຍ ເຮັດຖົງລະໂລ. ກຸ້ງນ້ອຍພໍດີເນາະ. ພໍດີ ພໍດີແລ້ວ ພໍດີແລ້ວ. ກຸ້ງອັນນີ້ມັນກໍຊ່ຳນີ້ໝົດໄດ໋ ກຸ້ງນີ້ນະ. ຮອດເຮືອນມັນຊິບໍ່ເລະບໍ່ນີ້? ບໍ່ ເຕັງ ເຕັງນ້ຳກ້ອນໃຫ້ບໍ່? ສຸດແລ້ວ ສຸດແລ້ວເພິ່ນວ່ານະ. ເດ້ ເດ້ ມາແລ້ວ ພໍ່ບ່າວແກ້ວກໍມາແລ້ວເດ້. ກຳລັງຕິດແລ້ວ ໂດຍ. ໂລເທົ່າໃດຮະ? ໂລ 140,000. ເອົາ ແກ້ວ ນີ້ ໄດ້ຊື້ໃຫ້ອ້າຍໄຊລົມແດ່ ແລ້ວກໍໃຫ້ພໍ່ ແລ້ວກໍບ່າວແກ້ວເອງ ພີ່ນ້ອງ. ແລ້ວແຈ່ວນີ້ເຮົາຈະໄດ້ໃສ່ຄົນລະຕຸກເນາະ ພີ່ນ້ອງ. ບ່າວແກ້ວຊິແບ່ງຄົນລະຕຸກເລີຍ. ແບ່ງຄົນລະຕຸກເລີຍ. ນີ້ ໃຜມັກໂຕເຜັດກໍເອົາ. ໂດຍ. ໂຕແດງກໍໄດ້ ໃຜເອົາໂຕແດງກໍໄດ້. ໂດຍ. ເອົາ ມັນຊິບໍ່ປຽກບໍ່ພໍ່? ເອົານີ້ນ້ອງກັນນະ. ນີ້ທຸກຄົນ ບ່າວແກ້ວຊັບພອດ. ຄັບ ທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຕ່າງຝັ່ງໄທ ຝັ່ງລາວ ແລະ ຕ່າງປະເທດນຳເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າ ພີ່ນ້ອງເນາະ. ສະບາຍດີ ແລະ ສະບາຍດີຕອນຊ່ວງແລງໆ ພີ່ນ້ອງເນາະ. ຕອນນີ້ກໍເວລາຢູ່ 4 ໂມງ ພີ່ນ້ອງ. ແລ້ວກະບ່າວແກ້ວກະຊິມາເລາະຕະຫຼາດສາມັກຄີໄຊຢູ່ສະຫວັນນະເຂດ ພີ່ນ້ອງເນາະ. ກະມາທີ່ຄັ້ງແລກ ກະບໍ່ຮູ້ວ່າທິດຊິໄປເປັນທາງໃດ ແລ້ວກະແນະນຳທາງອ້າຍໄຊລົມເພິ່ນເຄີຍມາເນາະ ພີ່ນ້ອງເນາະ. ແມ່ນ ໄປພີ່ນ້ອງ ໄປ ວັນນີ້ ໄປ ພາບ່າວແກ້ວເລາະ ໄປ ແມ່ນ ໄປ. ຫາກພາເຈົ້າເລາະ ພາບ່າວແກ້ວເລາະ ແຕ່ວ່າບ່າວແກ້ວຍ່າງກ່ອນ. ໂດຍ ເລາະກ່ອນ. ລັງການເນາະ ມາມື້ແລກ ມື້ທຳອິດເລີຍພີ່ນ້ອງເນາະ. ບ່າວແກ້ວກໍຍັງບໍ່ເຄີຍມາຈັກເທື່ອ. ນີ້ແຫຼະ ເຂົ້າມາທາງນີ້ແຫຼະ ເຂົ້າມາທາງນີ້. ນີ້ບໍ່? ຈຸດປະສົງເຮົາໄປຊື້ຫຍັງນີ້? ຊື້ກຸ້ງບໍ່? ຊື້ກຸ້ງ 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 ນີ້ແຫຼະ. ໂດຍ ຊື້ກຸ້ງຈັກໂລ? 3 ໂລ ຄົນລະໂລບໍ່? ເອົາເບິ່ງຕົວຈິງ ເບິ່ງຕົວຈິງ. ໂດຍ. ໂອ້ ຕະຫຼາດສາມັກຄີໄຊ ທຸກຄົນ ຄົນຫຼາຍ ຍາມແລງ. ປາໂຕ ພີ່ນ້ອງເອີຍ. ໄປ. ມີເຂົ້າມີຫຍັງເບິດໂລດພຸ້ນ. ປາໂຕ ອະລັງການອີ່ຫຼີພີ່ນ້ອງເນາະ. ເຈົ້າກໍຍ່າງ ຂ້ອຍກໍຍ່າງ ມັນມີເດ້ ກ່ອງລະ 10 ໄຂ່ມົດແດງກ່ອງລະ 10,000. ໄຂ່ມົດແດງ ອັນນີ້ 20. ແມ່ນ ຕົວນີ້ 10. ອັນນີ້ 10. ໂອ້ ໄປ. ປາໂທ ຄັກອີ່ຫຼີ ມີປາມີຫຍັງຄົບຊຸດ. ນີ້ປາໃຫຍ່ແທ້ ປາໃຫຍ່ ປາໃຫຍ່ກໍມີ ປານ້ອຍກໍມີ ມີເບິດເນາະ. ກິນຄ່ຳກໍມີ ໝາກເຜັດ. ນີ້ ບ່າວແກ້ວ ອາຫານທະເລທາງໜ້າ. ຢູ່ໃສ? ເນາະ ທະເລພຸ້ນບໍ່? ເລາະ. ໂລເທົ່າໃດກຸ້ງ? 145,000 ກຸ້ງນ້ອຍເນາະ. ເບິ່ງທາງຕົວນີ້ຕໍ່. 45. ໂດຍ ຕົວນີ້ລະແສນໜຶ່ງ ຕົວໃຫຍ່ກວ່າ. ເອົາ 2 ໂລເດີ ເຮັດອັນໂລໜຶ່ງ ຖົງລະໂລ. ໂດຍ ເຮັດຖົງລະໂລ. ກຸ້ງນ້ອຍພໍດີເນາະ. ພໍດີແລ້ວ ພໍດີແລ້ວ. ກຸ້ງອັນນີ້ມັນກໍຊ່ຳນີ້ໝົດໄດ໋ ກຸ້ງນີ້ນະ. ຮອດເຮືອນມັນຊິບໍ່ເລະບໍ່ນີ້? ບໍ່ ເຕັງບໍ່ເລະດອກ. ເຕັງນ້ຳກ້ອນໃຫ້ບໍ່? ມາເລາະກັບບ່າວແກ້ວທຸກຄົນວັນນີ້. ໂດຍ. ໃຫ້ເອົາກ້ອງນຳແດ່ຈັກບາດ. ໂດຍ. ສະບາຍດີເດີອ້າຍ. ສະບາຍດີພີ່ນ້ອງ. ໂດຍ. ມື້ນີ້ມາກັບບ່າວແກ້ວທຸກຄົນ. ວ້າວ ຕະຫຼາດສະຫວັນໄຊ ໄປສາມັກຄີໄຊ. ຕະຫຼາດສາມັກຄີໄຊ. ເອີ ສາມັກຄີໄຊ ສະຫວັນໄຊທາງພຸ້ນ. ພາບ່າວແກ້ວມາຊື້ກຸ້ງ. ປາໂທ້ ພີ່ນ້ອງເອີຍ ຍາມແລງໆເຕັມເລີຍ. ໂອ້ ຍາມແລງໆ ພີ່ນ້ອງບ້ານເຮົາ. 2 ໂລບໍ່ນີ້? ນີ້ມາ ຈຳໃຫ້. ເທົ່າໃດເກາະ? ນີ້ 290,000. 200,000 ບໍ່ຫຼຸດຈັກດີ້ບໍ່? 290,000. ຫຼຸດແລ້ວ ຫຼຸດແລ້ວເພິ່ນວ່ານະ. ເດ້ ເດ້ ມາແລ້ວ ພໍ່ບ່າວແກ້ວກໍມາແລ້ວນີ້. ກຳລັງຕິດແຫຼະ. ໂດຍ. ໂລເທົ່າໃດຮະ? ໂລ 140,000. ເອົາ ແຈ່ວຈຸ ອ້າຍເຈົ້າກໍເອົາຕິ? ເອີ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ບໍ່ ເອົາໂລດ. ເອົາໄວ້ໃຫ້ເພິ່ນ. ພໍດີອັນຄົນລະໂລເລີຍ. ມີຄົນລະໂລໃຫ້ລາວ. ເອົາອີກໂລໜຶ່ງ ເອົາອີກໂລໜຶ່ງ ໃຫ້ອ້າຍສາຍລົມພ້ອມ. ເອົາແຈ່ວໃສ່ຄົນລະຖົງເລີຍ. ຕິດອີກໂລໜຶ່ງເລີຍ. ແຈ່ວຊິເອົາສີຫຍັງ? ເອົາສີຂຽວ. ເມົາຂະໜາດເປັນບ່າວແກ້ວວ່າ ພີ່ນ້ອງເອີຍ. ໂດຍ. ແຈ່ວເອົາໂຕເຜັດບໍ່? ເຈົ້າໂຕໃດກໍໄດ້. ເອົາໂຕໃດ? ໂດຍ ໂດຍ ໂຕເຜັດກໍໄດ້. ໂດຍ. ເອີ ນີ້ ນີ້ ມານຳກັນສາມຄົນນີ້ທຸກຄົນ. ວ້າວ. ແຈ່ວໄດ້ຕຸກເທົ່າໃດແຈ່ວ? 20. ພາບ່າວແກ້ວມາເລາະຕະຫຼາດສະຫວັນສາມັກຄີໄຊທຸກຄົນມື້ນີ້. 20. ຈັບກ້ອງໃຫ້ເພິ່ນພ້ອມ. ເອີ ເຮຍແກ້ວເພິ່ນຈ່າຍນະ. ແຈ່ວ. ໂອ້ ແມ່ຄ້າເພິ່ນກໍສວຍຂະໜາດເນາະ. ໃສ່ຖົງນີ້ນີ້. 160,000 ກັບ 145,000. ໂດຍ ຂອບໃຈ. ວ້າວ ມື້ນີ້ເດ້ພີ່ນ້ອງ ໄປໃສຕໍ່? ເອົາຫຍັງຕໍ່ບັດນີ້? ໄປໃສຕໍ່ບັດນີ້? ຍັງຊິເອົາຫຍັງ? ເລາະໄປພຸ້ນບໍ່? ພໍລະບໍ່? ເລາະກັບໄປ ມາ. ລົດທາງນັ້ນບໍ່? ເອີ ພໍເພິ່ນຂີ່ມາພີ້ລະບໍ່? ເອີ ໄປ. ເອີ ເພິ່ນເຂົ້າມາໃນແລ້ວທຸກຄົນ. ເອີ ຕະຫຼາດທຸກຄົນ ຂອງກິນເຍອະແຍະມາກມາຍທຸກຄົນ. ເດ້ ນີ້ພີ່ນ້ອງ ອ້າ ຄັກອີ່ຫຼີ. ລົດຢູ່ພຸ້ນ. ໂຕ ຕະຫຼາດສາມັກຄີໄຊຍາມແລງໆ ພີ່ນ້ອງ. ຫາກະມາຄັ້ງແລກເດ້ນີ້. ຄັ້ງແລກບໍ່ນີ້? ເອີ ໂດຍ. ຕະຫຼາດຫຍັງເກາະ? ສາມັກຄີໄຊ. ສາມັກຄີໄຊ. ໂອ້ ຄັກອີ່ຫຼີນີ້. ນີ້ທຸກຄົນ ຄົນຫຼາຍພີ່ນ້ອງ ຍາມແລງ ຫຼາຍອະລັງການເນາະ. ອໍ ມີຫວາຍ ມີຫຍັງຄົບເດ້ນີ້. ໝົດ. ໄປເລາະຖ່າຍ ໄປຖ່າຍບໍ່? ໄປເລາະຖ່າຍກັນເລາະ ເຂົ້າໄປໃນ ພາເລາະອີກບາດໜຶ່ງຊະທຸກຄົນ. ໂດຍ. ຫວາຍກໍມີຄົນ. ອໍ ມີຫວາຍອະລັງການນີ້. ອໍ ໂທ້ ນ້ອງແກ້ວພາເລາະໄປ. ຜັກກໍມີພີ່ນ້ອງ ຜັກຫຍ້າຂາຄີງກໍເຕັມ. ມີໝາກເຂືອ ໝາກຫຍັງ ມີເບິດເລີຍ. ເຂືອ ເອີ ກິນບໍ່ໝາກໂກຍ? ອາຫານບ້ານເຮົາອີກເນາະນີ້ ໄຂ່ມົດແດງ. ກ່ອງເທົ່າໃດນີ້? ຮະ? 40. ແພງນະພີ່ນ້ອງເນາະ ຜັກອີຫຸ່ມ. ໄປ. ກະປອມ ກະປອມກໍມີທຸກຄົນ. ອຸ້ຍ ຢ້ານເວີຍ. ປາດໂທ້. ເອົາຈັກເສັ້ນບໍ່ ຈັກເສັ້ນບໍ່? ເອົາບໍ່? ຂຽດເດີພີ່ນ້ອງເອີຍ ຂຽດນີ້ນີ້. ປາດໂທ້ ຂຽດກໍມີພີ່ນ້ອງ ຂຽດຫຼາຍ. ໜໍ່ໄມ້ຫຍັງອັນນີ້? ໜໍ່ໄມ້ລ້ຽງໜໍ່ຕິນີ້. ໜໍ່ຫຍັງ ໜໍ່ຫຍັງນະ? ໜໍ່ໄມ້ລ້ຽງໜໍ່. ເອີ ໂດຍ ໜໍ່ລ້ຽງໜໍ່. ໂອ້ຍ ໄດ້ໄປຈັບອັນນີ້. ນີ້ແມງແຄງທຸກຄົນ ແມງແຄງ. ໂລເທົ່າໃດນີ້? ໂລ 500,000. ປາດໂທ້ ແພງກວ່າກຸ້ງອີກພີ່ນ້ອງ ແພງກວ່າ ແພງກວ່າກຸ້ງອີກ. ໂອ້ ບໍ່ໄດ້ກິນແລ້ວ ແພງໂພດ. ໄດ້ແຕ່ເລາະແລ້ວພີ່ນ້ອງເອີຍ ຊື້ກຸ້ງແລ້ວກໍຫາກະເລາະ. ອັນນີ້ອາຊີບຂອງບ່າວແກ້ວທີ່ເກົ່າແລ້ວພີ່ນ້ອງນີ້. ເອີ ຂາຍໄກ່ນີ້ໄດ໋. ແມ່ນ ຊື້ໄກ່ ຂາຍໄກ່. ອາຊີບເກົ່າ ດຽວນີ້ເຊົາແລ້ວ. ດຽວນີ້ເປັນອັນນັ້ນແລ້ວເນາະ. ໂດຍ ເຊົາແລ້ວ ເປັນຄົນດັງແລ້ວເພິ່ນວ່າ. ມີຫຍັງບໍ່ເນາະ? ໂອ້ໂຕ ນີ້ຄົນ ແສນ ແສນໜຶ່ງພຸ້ນ. ຕົວນີ້ສຸກ ຕົວນີ້ດິບ. ແສນໜຶ່ງ ໃຫ້ເຕັມທ້ອງ ເຕັມທ້ອງ ຮັບປະກັນ. ໂດຍ ຂໍເດີ. ບັນຍາກາດທາງແດນຄົນ ໂຕ ຄົນຫຼາຍອີ່ຫຼີ ຫຼາຍອີ່ຫຼີເນາະ ໄປຮອດພຸ້ນ ສຸດສາຍຕາເລີຍເນາະ ຫຼາຍອີ່ຫຼີ. ໂຕ ເອົາຫຍັງບຳລຸງມັນນີ້ບໍ? ນີ້ບ່າວແກ້ວພາເລາະທຸກຄົນ. ອໍ ໄຂ່ມົດແດງພີ່ນ້ອງ ໂອ້ ລຶກອີ່ຫຼີ. ແມງຂະນູນ. ເອີ ມັນຂະນູນອັນ ຂະນູນໃຫຍ່. ບ່າວແກ້ວກໍເຄີຍໄປເອົາໄດ້ແຕ່ເກົ່ານະ ຢູ່ ມັນຢູ່ກົກຕາວ ກົກติ้ວ ກົກຕາວນີ້ແຫຼະ. ເອີ ສະລັນເອົາຫຼາຍອີ່ຫຼີໃດ໋. ເອີ ນີ້ນະ ອັນນີ້ຈະເປັນເຫັດເຜືອງ. ແມ່ນ ເຫັດເຜືອງພີ່ນ້ອງ. ໂອ້ ມີຫຼາຍ. ນີ້ໄຂ່ທຸກຄົນ. ມາແລ້ວບ່າວແກ້ວບັດນີ້. ໂອ້ຍ ບ່າວແກ້ວຈັດໄປ. ເອີ ໃຊ້ລົດພໍ່ຈະຈອດໄວ້ໃສ? ລົດອີ່ພໍ່ຢູ່ພຸ້ນ. ມັນນັ້ນລົດພໍ່ບ່າວແກ້ວເດ້ເນາະ ຈອດຢູ່ພຸ້ນມື້ນີ້. ຈັກວ່າຈອດຢູ່ໃສວະ? ເດ້ ທາງໜ້າພຸ້ນ ທາງໜ້າພຸ້ນ ຊື່ນີ້ ທາງນີ້ ນີ້ ອະໄລ ເຂົ້າມາ ເຂົ້າມາ ເຂົ້າມາພີ້. ລົດມາຈັກນາທີລະ? 11 ນາທີ. ໂອ້ ອັນນີ້ລົດພໍ່ບ່າວແກ້ວຈອດຢູ່ຫັ້ນເດ້. ໂອ້ ມັນນັ້ນລົດພໍ່ບ່າວແກ້ວມື້ນີ້ທຸກຄົນເອີຍ ນີ້ ສີຂາວນີ້ ຄັນນີ້ ເກັງນີ້ ເອີ 05 85 ນີ້. ໂອ້ 85 ເນາະ. ໂອ້ຍ ໄດ້ແຕ່ອັນນະ ໄດ້ຫຍັງແດ່? ໄດ້ແຈ່ວຊີຟູດ ລະສອງສາມຕຸກ ແຈ່ວຊີຟູດ ລະກຸ້ງ 3 ໂລ. ໂອ້ ນີ້ໆໆ ໄດ້ກຸ້ງ 3 ໂລ. ນີ້ໆ ໄດ້ຊື້ໃຫ້ອ້າຍໄຊລົມແດ່ ລະກະໃຫ້ພໍ່ ເອີ ລະກະບ່າວແກ້ວເອງ ພີ່ນ້ອງ. ລະ ແຈ່ວນີ້ເຮົາຈະໄດ້ໃສ່ຄົນລະຕຸກເນາະ ພີ່ນ້ອງ. ບ່າວແກ້ວຊິແບ່ງຄົນລະຕຸກເລີຍ. ເອີ ແບ່ງຄົນລະຕຸກເລີຍ. ນີ້ ໃຜມັກໂຕເຜັດກໍເອົາ ເລີຍ ໂຕແດງກໍໄດ້ ໃຜເອົາໂຕແດງກໍໄດ້ ເລີຍ. ເອົາ ມັນຊິບໍ່ປຽກບໍ່ພໍ່? ເອົານີ້ຫ້ອງກັນ. ນີ້ທຸກຄົນ ບ່າວແກ້ວຊັບພອດ ສະໜັບສະໜູນເຮົານີ້ພີ່ນ້ອງເອີຍ. ໃຫ້ກຸ້ງໂລໜຶ່ງ ຂອບມຸກຂອບໃຈຫຼາຍໆເດີ ບ່າວແກ້ວເດີ ໃຫ້ລ່ຳໃຫ້ລວຍ. ກຶບ ປິດກ່ອນ ໄປພີ່ນ້ອງ ຂຶ້ນລົດບັດນີ້. ເອີ ມີໄດ້ 20 ນາທີບໍ່? ໂດຍ ໄປ ໄປເລື້ອຍໆ ໄປ. ເອີ ໂຊເຟີ ເປີດລົດ. ເມືອແລ້ວບໍ່ ຫຼືຍັງ? ໄປພຸ້ນແລ້ວ ໄປຫາ ເອີ ໄປຫາກິນເຂົ້າ ໄປ. ເອີຍ ບ່າວແກ້ວພາເລາະ ກັບພໍ່ບ່າວແກ້ວມື້ນີ້ພີ່ນ້ອງ. ເອີຍ ມາເດີ ມື້ນີ້ເດີ. ໂດຍ ເນາະ ໄປໃສຕໍ່ພໍ່? ໄປຫາກິນເຂົ້າກ່ອນ. ກິນເຂົ້າ ກິນກຸ້ງບໍ່? ເອີ ໄປອັນຮ້ານບຸບເຟ ເອີ ໄປເບິ່ງກ່ອນ. ບຸບເຟ. ກ່ອນຊິກັບ ກ່ອນຊິກັບ ມາເລາະຫຼິ້ນທາງສະຫວັນນະເຂດ. ໂດຍ ກະເທີນໄດ້ມາແລ້ວພີ່ນ້ອງ ແລ້ວກະເລີຍພາອ້າຍສາຍລົມກັບອີ່ພໍ່ໄປເລາະກ່ອນຈັກໜ້ອຍ ແລ້ວກະຄ່ຳໆຈັກໜ້ອຍແລ້ວຈຶ່ງເມືອ. ຄັນຂີ່ລົດຈັກກະພາວຢູ່ ອັນນີ້ຂີ່ລົດເກັງນະພີ່ນ້ອງເອີຍ. ໂອ້ຍ ໃສ່ຫານເຮົາ ຫານລົດຟອດ ຍັງຄິດຮອດຢູ່ໃດ໋. ນີ້ຂ້າເວົ້າດີດີດີ ລໍລຸ້ນເນາະ ຊິວ່າແນວໃດ. ມີສີໃໝ່ມາອີກ ຈອດ ຈອດແທນບໍ່? ແມ່ນບໍ່ຫັ້ນ? ບໍ່ແມ່ນ ແມ່ນລະ. ໂອ້ ໄປມາເລື້ອຍໆຫັ້ນແຫຼະ ເຂົາອັນເປັນອັນເນາະ ຄ່າລົດໂດຍສະເພາະ. ບໍ່ແມ່ນລອງຂີ່ແລ້ວບໍ່ນີ້? ຄັກຢູ່ ຄັນເປັນໄປໄດ້ເນາະພໍ່ເນາະ. ອາດຈະເປັນໄປໄດ້ໜ້ອຍ ກະມີສິດຢູ່ປະມານ 99 ເປີເຊັນ. ບໍ່ຮອດ ບໍ່ຮອດຊ້ຳນະ. ປະມານກະ ຈັກເປີເຊັນ? 8.8. ເອີ ດີແລ້ວ ສ່ຳນັ້ນກະໄດ້ແລ້ວ. ດີແລ້ວ. ລໍລຸ້ນນຳກັນເນາະ ສາມຄົນເຮົາ ເປັນຈັ່ງໃດກະຊິໄດ້ລົງມາອີກເທື່ອໜຶ່ງ. ກໍຊິໄດ້ເຈັບແຂ້ວອີກປານນັ້ນ ຢາກສີດເຂົ້າແຂ້ວ ແລ້ວ. ຄັນເປັນໄປໄດ້ ເປັນໄປໄດ້ກະໂອເຄ ບໍ່ໄດ້ລົງອີກ ດົນໆອີກລົງເທື່ອພີ່ນ້ອງ. ຈັ່ງໃດກໍຢ່າລືມເດີພີ່ນ້ອງເດີ ເປັນກຳລັງໃຈໃຫ້ສາຍລົມຖິ່ນເຊໂນນີ້ເດີພີ່ນ້ອງເດີ. ໂດຍ ຊ່ອງນ້ອຍໆດອກ. ໂດຍ ຍັງບໍ່ຮອດໝື່ນ ຖ້າກໍໄດ້ 8000 ຢາກໄດ້ໝື່ນເດ້ເພິ່ນກະ. ເອົາ ທາງ FC ເຮົາກໍຢ່າລືມກົດໄລກົດແຊ ກົດຕິດຕາມຊ່ອງສາຍລົມ ຖິ່ນເຊໂນ ຖິ່ນເຊໂນ ຫຼືວ່າສາຍລົມ Channel ບໍ? ແຕ່ເກົ່າຊິເອົາ Channel ແຫຼະ ມັນຊ້ຳກັນຫຼາຍຊ່ອງ ປ່ຽນກັບຂຶ້ນມາເປັນຖິ່ນເຊໂນແລ້ວບັດນີ້ ຖິ່ນເຊໂນ. ແມ່ນ ປ່ຽນໄປປ່ຽນມາ ປ່ຽນໄປປ່ຽນມາເນາະ ນີ້ແຫຼະ. ໂອ້ ໄປຄົ້ນຫາແລ້ວມັນບໍ່ຢາກເຫັນພີ່ນ້ອງເອີຍ. ໂດຍ ມັນຊ້ຳກັນຫຼາຍຊ່ອງ. ບໍ? ອັນນີ້ຖິ່ນເຊໂນແລ້ວມັນເຫັນ ໂດຍ ຊ່ອງງ່າຍແດ່ ປ່ຽນກັບຄືນມາ. ລອງໄປຫາເບິ່ງເດີພີ່ນ້ອງເດີ ເຫັນກະຊ່ອຍກົດ Subscribe ໂດຍ ກົດໄລກົດແຊນະ ເພື່ອເປັນກຳລັງໃຈໃຫ້ຢູທູບເບີຊ່ອງນ້ອຍໆນີ້ເດີ. ໂດຍ ຊ່ອງເພິ່ນກໍງ່າຍໆຢູ່ພີ່ນ້ອງເນາະ. ແມ່ນ ກະອ້າຍສາຍລົມເປັນຜູ້ດູແລຊ່ອງຂອງບ່າວແກ້ວມາຊຸມື້ນີ້ພີ່ນ້ອງ ແຕ່ບ່າວແກ້ວກໍລໍລຸ້ນຢູ່ ລໍລຸ້ນທັງສອງບັດນີ້ນະ ທັງສອງຝ່າຍ. ຊ່ອງບ່າວແກ້ວນີ້ເຮົາອັນຂໍພິນໃຫ້ແລ້ວສອງເທື່ອພີ່ນ້ອງ. ໂດຍ ລໍຖ້າວ່າຊິໄດ້ອັນຫຍັງເພິ່ນເອີ້ນ ໄດ້ພິນມື້ໃດນະ. ໂດຍ ແຕ່ວ່າພິນນີ້ກໍບໍ່ເປັນຫຍັງເນາະ ກໍຖືວ່າເປັນການໂຮມເງິນໄວ້ເລີຍ. ໂດຍ ເງິນໃນຊ່ອງເພິ່ນກໍ ຖ້າວ່າບໍ່ໄດ້ພິນເນາະ ວ່າງ່າຍໆ ກໍບໍ່ທັນ ເງິນກໍບໍ່ທັນເຂົ້າບັນຊີ ພິນມາແລ້ວກໍໜ້າຈະມີຂ່າວດີອີກເທື່ອໜຶ່ງ ບ່າວແກ້ວກໍໄດ້ພີ່ນ້ອງ. ໂດຍ ອີກບໍ່ດົນດອກ ເດືອນ ອີກບໍ່ເດືອນນີ້ ອີກບໍ່ເດືອນນີ້ ອັນນີ້ກໍດີກໍເຢອີກໄດ໋ ເດືອນນີ້ແຫຼະ ໂອເຄລະ ເພາະວ່າສະຕັອກໄວ້ມາຫຼາຍ ສະຕັອກຫຼາຍເຕີບໄດ໋ນະ. ໂດຍ ມີໃນບັນຊີເພິ່ນກໍຕອນນີ້ກໍໄດ້ພີ່ນ້ອງເອີຍ ເພາະວ່າແກ້ວກໍຈະໄດ້ສິ້ນຄາແຂ້ວຫຼາຍເທື່ອຢູ່ດອກ. ໂດຍ ໂອ້ຍ ເປັນແຂ້ວແມງ. ໂດຍ ອີ່ພໍ່ເພິ່ນກໍຊິເປີດຊ່ອງແລ້ວເດີພີ່ນ້ອງເດີ ຢ່າລືມກົດໄລກົດແຊເພິ່ນອີກເດີ. ຈັກໜ້ອຍເພິ່ນເປີດຊ່ອງໃໝ່ ແລ້ວກະບ່າວແກ້ວຊິຝາກຕິດຕາມເພິ່ນແດ່. ແມ່ນ ເພິ່ນຈະໄດ້ຂັບລົດຟອດໄຖນາ ເພິ່ນຊິຖ່າຍລະບົບໄຖນາເນາະພີ່ນ້ອງ ໄຖນາໄຖສວນ ໄຖນາໄຖສວນ ຣີວິວໄປເລີຍ. ຜູ້ໃດຕ້ອງການຢາກ ໂດຍ ໄຖ ຕິດຕໍ່. ໂດຍ ສະໄຕວິຖີຊີວິດເນາະ ວິຖີຊີວິດບ້ານນາ ພີ່ນ້ອງຝັ່ງໄທທີ່ສົນໃຈສະໄຕວິຖີຊີວິດ ຖ້າຕິດຕາມຊົມ ແລະ ໄປຕິດຕາມຊົມຊ່ອງພໍ່ຂອງບ່າວແກ້ວໄດ້ນະພີ່ນ້ອງເນາະ. ຖ້າມາຊື່ຊ່ອງຊິໃສ່ຊື່ໄດ້ພໍ່ ເຈົ້າຊິໃສ່ ມາ ຊິໃສ່ແບບໃດ? ພໍ່ຫຍັງ? ພໍ່ບ້ານເຕກະບໍ? ອັນນັ້ນບໍ? ຊິໃສ່ຊື່ ເອົ້າ ຄືລົດອີ່ພໍ່ເດ້ນະ ຊູຊູ ຫຼື ແມັກເດ້. ເອີ ຕັ້ງຊື່ມ່ວນໆເນາະພໍ່ເນາະ. ມັນ ໃຫ້ ຊາຍແກ້ວຕັ້ງຊື່ໃຫ້. ໂດຍ ຄິດຕາມຫຼັງເນາະ. ໄປພີ່ນ້ອງ ປາໂຕ ຄັກອີ່ຫຼີບັດນີ້ ຈວດ ຈວດ. ເຂົ້າໃນເມືອງ ເຂົ້າໃນເມືອງແລ້ວນີ້ເນາະ. ຈາກເກົ່າໆ ເຂົາບໍ່ແກ້ເຫັນແຕ່ເລາະຊ່ອຍເຫຼືອແຕ່ແຖວເຂດນອກ. ແຕ່ວ່າຍັງຊິເອົານີ້ເຮັດໂຕະລະວ່າ ປາໂຕ. ຈະໄປເທົ່າເພີ່ມເນາະ. ແມ່ນ ເລິກແທ້ວ່າ ມີແຮງຢູ່ບໍ່? ໂອ້ ສ່ວນຫຼາຍກໍຂີ່ຟອດແຫຼະເນາະ. ໂອ້ ໂອ້ ແຮງ. ສົກມັນອ່ອນບໍ່ພໍ່ ຫຼືວ່າຈັ່ງໃດ? ແໜບມັນໃຫຍ່ເນາະ. ການເຄິ່ງໂຕມັນໄດ້ດີ. ຍຸບ ເປືອກ ຍຸບ ມັນເຫຼັກໜາ ເຫຼັກແຂງ ແລ້ວກໍຍຶດເກາະ. ໂດຍ. ມັນບໍ່ຊາຍ. ສະພາບເຊຟຕີ້ໃນໂຕມັນສູງ. ໂດຍ. ກໍນິຍົມໃຊ້ຟອດກັບມາສດ້າ ມາສດ້າ. ຟອດ ແລ້ວກະເລັກຊັສເນາະ ອໍນິວ ອໍນິວນີ້ບໍ່ປານໃດບໍ່ພໍ່ ຫຼືວ່າຈັ່ງໃດ? ບໍ່ເຄີຍນຳໃຊ້ລົດຈັກເທື່ອ ໄດ້ແຕ່ຖາມ. ນີ້ບໍ່? ນີ້ລະ. ອໍ ໂຕ ພີ່ນ້ອງ. ເປັນເທິງພຸ້ນບໍ່ເນາະ? ໂອ້ ບໍ່ມີສຽງເພງຕິ. ເດີໆ ພໍ ພີ່ນ້ອງ. ເດີນທາງກັນນະຄັບ. ທາງພຸ້ນບໍ່? ໄປຈອດທາງໜ້າກໍໄດ້ ທາງໜ້າປ້ຳກໍໄດ້. ອາຫານບຸບເປ້ ບຸບເປ້ ພີ່ນ້ອງ. ຍ່າງມາ ນີ້ຕັນເຂົາ. ໄດ້ບໍ່ວະ? ເຂົາຊິບໍ່ວ່າບໍ່? ຈັ່ງວ່າ ບໍ່ວ່າ. ນັກຢູ່ດອກ ເຈົ້າ. ບໍ່ມີຜູ້. ໄດ້ບໍ່? ຢູ່ດອກ ອັນນີ້ໜ້າປ້ຳ. ມັນບໍ່ໄດ້ກີດຂວາງ. ໂຕ ພີ່ນ້ອງ ໄປ ໄປເລາະເບິ່ງບຸບເປ້ ພີ່ນ້ອງເອີຍ ບຸບເປ້. ຢູ່ທີ່ແຂວງສະຫວັນນະເຂດນະ ພີ່ນ້ອງນະ. ສະຫວັນນະເຂດ. ໂອ້ ນະຄອນໄກສອນ. ບໍ່ເຄີຍມາຈັກເທື່ອ ແລ້ວກໍມາທາງນີ້ລະ ພີ່ນ້ອງເອີຍ. ມາເດີພີ່ນ້ອງເດີ. ມາຢູ່ ພໍ່ແກ້ວ ມານັ່ງກິນໂຕະພີ້. ໂອ້ຍ. ມັນຄັກເດ້ເນາະ ພາອັນນັ້ນມານັ່ງ ພາກິກ ພາກຶກມານັ່ງໄດ້ເລື່ອງຢູ່ຊິ. ມີຄົນກິນໂດຍສະເພາະເລີຍ. ນັ່ງນີ້ບໍ່? ເອົານີ້ເລີຍບໍ່? ນັ້ນຍັງບໍ່? ນີ້ກໍໄດ້. ເອົາ. ໂອເຄ ຄັກ ແກ້ວເລຍປັບ 20 ພັນ ກິນບໍ່ໝົດປັບອີກ 40 ກວ່າ ປາຍເຕັມເລີຍ. ເອົາ ປັບອີກບໍ່ນີ້? ເດ້ ບຸບເປ້ເລີຍ. ມີການປັບເດີ. ເຂົາກໍປັບປ່ຽນແລ້ວເດ້ເນາະ ເພີ່ມ 20 ພັນ ໝໍ້ ຈັກບໍ່ພໍ ໝໍ້ດາດ ຈຸ່ມ ຈັກໄມ່ໄດ້ ຊູ. ໄດ້ອີກບໍ່? ເຫັນບໍ່ ໃນໂຕະ ຫັ້ນບໍ່? ໄປ ໂອເຄຊະ. ເຫັນປ້າຍປັບລະ. ແມ່ນ ໃສ່ເສື້ອກ່ອນ. ໂຕ ຄັກຢູ່ເລີຍພີ່ນ້ອງເອີຍ. ເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບ່າວແກ້ວລົງມາທ່ຽວຢູ່ສະຫວັນມື້ນີ້ເນາະ ພີ່ນ້ອງເນາະ ກໍເລີຍເລາະຕະຫຼາດມາແລ້ວພີ່ນ້ອງ ແລ້ວກໍເລີຍເຂົ້າຮ້ານບຸບເປ້ເນາະ ພີ່ນ້ອງເນາະ. ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຢູ່ໝັ້ນຄົນຍືນຕະຫຼອດປີຕະຫຼອດໄປເດີ ສາທຸ ບາຍ ໂດຍ ໂດຍ.